ກັບສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ບ່າວຫຼັງພາມາເບິ່ງເນາະ ສະຖານທີ່ ວ່າເປັນສະຖານທີ່ທ່ອງທ່ຽວກໍວ່າແມ່ນເນາະ ເພາະວ່າບໍລິເວນນີ້ຈະມີນ້ຳຮ້ອນ ບໍ່ນ້ຳຮ້ອນ ແລ້ວກະມີຣີສອດເນາະ. ອັນນີ້ຈະແມ່ນຣີສອດຢູ່ທີ່ເມືອງຫຼາ ແຂວງອຸດົມໄຊ ຢູ່ຕິດກັບແຖວບໍລິເວນວັດພະເຈົ້າສິງຄຳນີ້ເນາະ. ແລ້ວກໍຈະມີບໍ່ນ້ຳຮ້ອນ ດຽວບ່າວຫຼັງຈະພາຂຶ້ນໄປເບິ່ງຈຸດນີ້ເນາະ. ຈຸດນີ້ຈະແມ່ນບ່ອນທີ່ອາບນ້ຳອຸ່ນຫັ້ນນະ ອາບນ້ຳອຸ່ນນ້ຳຮ້ອນນັ້ນ. ຕອນນີ້ກຳລັງຢູ່ຊ່ວງປັບປຸງຢູ່ເນາະ ພໍ່ແມ່ພີ່ນ້ອງ. ດຽວເດີນທ່ຽວເດີນຊົມນຳກັນ ຈະຣີວິວໃຫ້ທົ່ວໃຫ້ເຖິງແຖວບໍລິເວນນີ້ເລີຍເນາະ. ໂອ້ ງາມຂະໜາດ ວ່າເປັນສະຖານທີ່ທ່ອງທ່ຽວກໍວ່າແມ່ນເນາະ. ນີ້ເນາະ ອັນນີ້ຈະແມ່ນນ້ຳຮ້ອນ ເຂົາເຈົ້າຈະດູດມາໄວ້ອ່າງນີ້ ໄວ້ອຸ່ງແບບນີ້ ແລ້ວກໍລົງນັ່ງເນາະ ນັ່ງອາບນ້ຳອຸ່ນຢູ່ນີ້. ແຕ່ວ່າຕອນນີ້ຍັງຢູ່ຊ່ວງປັບປຸງ ກໍເລີຍວ່າບໍ່ງາມປານໃດເນາະ. ຖ້າວ່າແຕ່ງແລ້ວກໍງາມ. ຂຶ້ນມານີ້ນີ້ຊົມວິວໄດ້ເລີຍ ເປັນຈຸດຊົມວິວໄດ້ເລີຍເນາະ ເຫັນບໍ່? ຄັກເນາະ ນັ່ງຊົມວິວຢູ່ນີ້ ແຊ່ນ້ຳອຸ່ນຢູ່ນີ້ເນາະ. ໃຫ້ນັກທ່ອງທ່ຽວ ສ່ວນຫຼາຍຈະມີຄົນຝຣັ່ງເນາະ ມາຫຼິ້ນມາທ່ຽວ. ຖ້າເຂົາເຈົ້າອະນາໄມ ແປງແລ້ວອະນາໄມນີ້ງາມເນາະ. ທາງດ້ານເທິງນີ້ຈະມີຕົ້ນໄມ້ ສ່ວນບໍ່ນ້ຳຮ້ອນຈະຢູ່ທາງດ້ານນີ້ເນາະ. ນ້ຳຮ້ອນນະ ຈະມີສອງສາມບໍ່. ເຊິ່ງວ່າຕາມແຄມແມ່ນ້ຳນີ້ກໍຮ້ອນຄືກັນເນາະ. ມີບາງຈຸດບາງບໍ່ນ້ອຍໆນະ ເຮົາໄປຈັບນີ້ຮ້ອນເດ້. ໃຜມາຫຼິ້ນແຖວນີ້ ຢ່າລົງຫຼິ້ນນ້ຳ ຢ່າຈັບໂລເລເນາະ ເພາະວ່າມັນຈະມີບາງຈຸດບາງບ່ອນມັນຈະຮ້ອນຫັ້ນນະ. ເບິ່ງກ້ອນຫີນນີ້ຈົນຟົດເປັນເກືອຂຶ້ນມາເລີຍເນາະ. ບ່ອນນັ້ນກໍເປັນຫໍຊົມວິວ. ຜ່ານມາບ່ອນນັ້ນຈະມີຂົວເນາະ ແຕ່ວ່ານ້ຳຖ້ວມ ຕອນນີ້ບໍ່ມີຂົວແລ້ວ. ຊ່ວງນີ້ກໍເປັນຊ່ວງທີ່ປັບປຸງແຕ່ງໃໝ່ ພໍ່ແມ່ພີ່ນ້ອງເບິ່ງເນາະ. ບ່າວຫຼັງພາມາທ່ຽວມາຊົມ ຍ່າງຫຼິ້ນຍ່າງຊົມນຳກັນເນາະ. ອັນນັ້ນກໍແມ່ນຣີສອດມາແຫຼະແຖວນີ້ນະ ງາມເດ້. ຣີສອດຢູ່ນີ້ ປ້າ ບ່ອນນີ້ນີ້ຂຶ້ນມາຊົມວິວເລີຍເນາະ. ເບິ່ງແຖວນີ້ແມ່ນໝົດເລີຍ. ບ່າວຫຼັງກໍຢາກຈະມາພັກຜ່ອນຢູ່ ແຕ່ວ່າເງິນໜ້າຈະບໍ່ພໍ ເພາະວ່າຄືນໜຶ່ງ ແຕ່ກີ້ບ່າວຫຼັງມາຖາມນີ້ ຄືນໜຶ່ງນີ້ 100 ໂດລາເນາະ. ແຕ່ວ່າດຽວນີ້ນີ້ໜ້າຈະກາຍ ຕ່ຳສຸດໜ້າຈະແມ່ນ 200 ໂດລາຂຶ້ນໄປນະ. ຂະໜາດວ່າສະໄໝກ່ອນຍັງຄືນໜຶ່ງ 100 ໂດລາເນາະ. ແຕ່ວ່າເລື່ອງລາຄາກະບໍ່ແນ່ໃຈຄືກັນ. ແຕ່ວ່າຈາກເມື່ອກ່ອນທີ່ບ່າວຫຼັງຖາມກະຄືນໜຶ່ງ 100 ໂດລາ. ແຕ່ວ່າຕອນນີ້ບໍ່ຮູ້ວ່າລາຄາເທົ່າໃດ. ດຽວພາມາເບິ່ງທາງດ້ານນີ້ເນາະ. ໂອ້ ບັນຍາກາດດີຂະໜາດ. ເບິ່ງ ໂອ້ ວັນນີ້ແຮງຄັກເນາະ ນັ່ງຊົມວິວຢູ່ນີ້ ເບິ່ງແມ່ນ້ຳພາກເນາະ. ບ່າວຫຼັງກໍຈະເດີນທາງໄປຣີວິວສະຖານທີ່ຕ່າງໆ ເມືອງ ແຕ່ລະຈຸດແຕ່ລະບ່ອນເນາະ ຢູ່ໃນປະເທດລາວໃຫ້ເບິ່ງໃຫ້ຊົມນຳກັນ. ດຽວຈະພາໄປເບິ່ງບໍ່ນ້ຳຮ້ອນເນາະ ວ່າເປັນຈັ່ງໃດ. ງາມເນາະ ສະຖານທີ່ແຫ່ງນີ້. ບໍ່ນ້ຳຮ້ອນຈະຢູ່ບ່ອນນີ້ ແຕ່ວ່າຍັງແຕ່ງຍັງບໍ່ທັນ ຕົກແຕ່ງບໍ່ທັນແລ້ວເທື່ອ ຍັງບໍ່ໄດ້ທຳຄວາມສະອາດເທື່ອເນາະ. ອັນນີ້ຈະເປັນອຸ່ງນ້ຳຮ້ອນທີ່ເຂົາເຈົ້າດູດຂຶ້ນນະ ດູດນ້ຳຮ້ອນໄປອາບຢູ່ທາງດ້ານເທິງຫັ້ນເນາະ. ແຕ່ວ່າຍັງຢູ່ຊ່ວງປັບປຸງຢູ່ ຍັງແຕ່ງບໍ່ແລ້ວເທື່ອເນາະ. ນ້ຳມັນກໍບໍ່ເຖິງຂັ້ນທີ່ວ່າຈະຮ້ອນເກີນໄປກໍບໍ່ແມ່ນນະ. ມັນບໍ່ຄືຊຳເໜືອນະ ເພາະວ່າຊຳເໜືອນ ດຽວມັນກໍເຄັມເຂົາວ່າ ມັນຮ້ອນເກີນໄປ. ໂທ້ ງາມຂະໜາດເລີຍ ເບິ່ງເນາະ ຣີສອດ. ຖ້າມີເງິນກໍຢາກຈະລອງພັກເບິ່ງວ່າຈະເປັນຈັ່ງໃດເນາະ ບັນຍາກາດການນອນ ຫ້ອງນອນລາຄາແພງໆນີ້. ຕັ້ງແຕ່ເກີດມາບໍ່ເຄີຍນອນຫ້ອງນອນລາຄາແພງໆຈັກເທື່ອເນາະ. ຢາກຈະລອງນອນຈັກຄືນເບິ່ງວ່າຈະເປັນຈັ່ງໃດ. ກໍເປັນບໍ່ນ້ຳຮ້ອນ ກໍບໍ່ເຖິງຂັ້ນວ່າຮ້ອນເກີນຂອບເຂດເນາະ. ບໍລິເວນນີ້ບາງຈຸດບາງບໍ່ນີ້ມັນຈະຮ້ອນນະ. ເບິ່ງກ້ອນຫີນນີ້ຈົນຂາວເລີຍນະ ກ້ອນຫີນນີ້. ຈະມີທາງໄປບໍ່ນີ້? ນີ້ຈະແມ່ນນ້ຳພາກ ແຕ່ວ່າຊ່ວງນີ້ນ້ຳນ້ອຍເນາະ. ຖ້າວ່ານ້ຳພາກໃຫຍ່ນີ້ ແຖວນີ້ແມ່ນ້ຳຈະມາທາງນີ້ໝົດເລີຍ. ຣີສອດກໍຈະຢູ່ແຄມນ້ຳແບບນີ້ເນາະ. ທາງເຂົ້າມາຣີສອດກໍຈະຢູ່ທາງດ້ານນີ້ເນາະ. ຣີສອດແຫ່ງນີ້ກໍຢູ່ບໍລິເວນໃກ້ໆກັບວັດພະເຈົ້າສິງຄຳ ເຊິ່ງທາງດ້ານນີ້ກໍເປັນເສັ້ນທາງຂຶ້ນໄປໃນເສັ້ນທາງລົດໃຫຍ່ເນາະ. ມາທາງດ້ານນີ້ກໍເປັນເສັ້ນທາງຈະຂຶ້ນໄປທີ່ວັດພະເຈົ້າສິງຄຳ ກໍຈະຢູ່ບໍລິເວນໃກ້ໆກັນນີ້ເນາະ. ຣີສອດນີ້ກໍຖືວ່າເປັນບ່ອນທ່ອງທ່ຽວກໍວ່າແມ່ນເນາະ ເພາະວ່າມີບໍ່ນ້ຳຮ້ອນ ມີຣີສອດພ້ອມ ແຕ່ວ່າຣີສອດຄືນໜຶ່ງກໍແພງເນາະ.